ໂອ້ ເມື່ອຄືນນີ້ກິນເບຍ ບັງເອີນໄປເຈີເຕົາລີດລຸ້ນເກົ່າກຶກ ລຸ້ນພໍ່ລຸ້ນແມ່ ລຸ້ນພໍ່ຕູ້ແມ່ຕູ້ພຸ້ນແຫຼະວະ ວ່າຊັ້ນຊະ. ເພິ່ນກໍໂຄດໜັກເລີຍ ປະມານຫວ່າງ 3 ໂລພຸ້ນຕິບໍ. ຄົນມັກຫຼິ້ນຂອງເກົ່າກໍຊິມັກສະສົມຊະໄດ໋ນີ້ນະ ຄືກັບເຈົ້າຂອງເພິ່ນນັ່ງຢູ່ຫັ້ນ. ຕາມການເສີດເບິ່ງຂໍ້ມູນຈາກ ChatGPT ນີ້ ມັນ ຫ້ວຍ ລຸ້ນນີ້ມັນກໍສ້າງໃນປີ 1800 ຫຼື 1900 ກ່ອນຍຸກໄຟຟ້າຊິມາພຸ້ນແຫຼະເນາະ. ປະເທດທີ່ເພິ່ນສ້າງນີ້ກໍຊິແມ່ນອິນເດຍ, ເຢຍລະມັນ, ອັງກິດ, ຈີນ. ຕາມການເສີດເບິ່ງຂໍ້ມູນກໍໄດ້. ລຸ້ນຫົວໄກ່ນີ້ກໍເຫັນຢູ່ເນາະ ແຕ່ວ່າອັນນີ້ມັນຫົວເພິ່ນຢາກອອກລະ. ຮູ້ສຶກວ່າ ໂອ້ ໜາພິລຶກເດ້ນີ້ ລຸ້ນນີ້. ແຕ່ກໍບໍ່ເຄີຍໃຊ້ດອກເນາະ ແຕ່ວ່າຢູ່ເຮືອນກໍມີຢູ່ ແຕ່ວ່າໄປລະ ຫາຍສາບສູນ. ນີ້ເຈົ້າຂອງເພິ່ນຝອຍສູ່ຟັງວ່າເພິ່ນຊື້ມາຫຼາຍປີລະ ໄປຊື້ຢູ່ຮ້ານເຫຼັກເສດວ່າຊັ້ນ 200,000 ກີບ. ໂອ້ ສະໄໝນັ້ນກໍຊິບໍ່ແມ່ນທຳມະດາເດ້ 200,000 ກີບເນາະ. ວ່າຄັນໄຟຟ້າບໍ່ມີນີ້ກໍຊິໃຊ້ໄດ້ຢູ່ນີ້ ເອົາຖ່ານໃສ່ນີ້. ໂອ້ ກໍຊິກ້າລີດບໍ່ເນາະ ລຸ້ນນີ້ກໍໄດ້ເນາະ ລີດບໍ່ເປັນກໍຊິໝຸ່ນອຸ້ຍປຸ້ຍແລະເຄື່ອງເຮົາກໍໄດ້. ເຈົ້າຂອງເພິ່ນວ່າຕ່າງປະເທດມາເຫັນນີ້ຖາມຊື້ວ່າຊັ້ນເດ້ ກໍບໍ່ຊ່າງຊິວາງລາຄາເທົ່າໃດ ເພິ່ນວ່າ 500 ໂດລານີ້ປ່ອຍເລີຍວ່າຊັ້ນເດ້ ປານເຮືອໄທທານິກເອົາໂລດ. ໂອ້ຍ ຈັ່ງໃດກໍກົດໄລກົດແຊເດີ FC ເຮົາ.